ຟັງເບິ່ງກ່ອນ ເພິ່ນວ່າ ລາງເທື່ອຂ້ອຍຊິລົງໄປຢູ່ນຳເຈົ້າ ຂ້ອຍວ່າຂ້ອຍກໍບໍ່ວ່າດອກ. ເອົາສີນີ້ເນາະ ຂຶ້ນເນາະ ສີສົ້ມກ່ອນເນາະ. ກໍແລ້ວແຕ່. ສະບາຍດີເດີ. ເປັນຈັ່ງໃດ? ບໍ່ ບໍ່ມາບໍ່? ໄວ້ບ້ານເຂົາ. ມາແລ້ວ ມາແລ້ວ. ໄດ້ແລ້ວບໍ່ບິນເຄິ່ງນະ? ໄດ້ແລ້ວ ເພິ່ນສົ່ງໃຫ້ບາງໜຶ່ງນີ້. ຮະ? ບ່າວແພດສົ່ງ ບ່າວແພດສົ່ງໃຫ້ບາງໜຶ່ງນີ້ ພວກໂທມາ. ໄດ້ແລ້ວເນາະ. ອ້າວ ວ່າປ້າບຸນເປີວ່າພະເຄິ່ງ ເພາະໄມ່ມີບິນ. ກໍນັ້ນແຫຼະ ຂອງມາເບິ່ງ ອ້າວ ຂອງວ່າເພິ່ນສົ່ງແລ້ວ ມາເບິ່ງ ມັນບໍ່ເຫັນ ມັນບໍ່ເຫັນ ເຂົາກໍເລີຍໂທໃສ່ໃໝ່. ເຮົາຢູ່ບ້ານຍາງສູງພຸ້ນ ຕອນເຈົ້າໂທມານະ. ໄປຫຍັງລະ? ອັນ ຖ່າຍຄລິບ. ໄປຖ່າຍຄລິບບໍ? ແມ່ນ ໄປກັບທີມງານນັ້ນແຫຼະ ປ້າບຸນ. ກໍໄປສົ່ງຫານໄປເນາະ. ບໍ່ໄດ້ໂທຫາຫຼາຍມື້ແລ້ວນະ ແຕ່ມື້ເຊົ້ານີ້. ຮະ? ໄດ້ຄົບໝົດແລ້ວບໍ່ ປ້າບຸນ? ໄດ້ຄົບໝົດແລ້ວບໍ່ຫວາ? ໂອ້ ໃຊ່ ແມ່ນບໍ່ ທາງເຮົາຖາມວ່າໄດ້ຄົບໝົດແລ້ວບໍ່ເຄິ່ງນັ້ນ? ໄດ້ຄົບໝົດແລ້ວ ເພິ່ນຝາກໃຫ້ເບິດແລ້ວເດ້ ເງິນກໍຝາກແລ້ວ. ເງິນນະໄດ້ເທົ່າໃດນະ ປ້າບຸນ? ເງິນກໍ 2 ລ້ານ. ໂດຍ ໄປເອົາແລ້ວລະວ່າ? ຝາກເງິນ 2 ລ້ານກັບເຄື່ອງ ຝາກໃຫ້ເບິດແລ້ວເດ້. ໂດຍ ໂດຍ ເພິ່ນກໍໂທຫາແລ້ວລະວ່າ? ອ່ອນເຮັດເປັນ. ເຈົ້າເຮັດເປີ ປ້າບຸນ ອັນນັ້ນນະ? ເຮັດຝ້າຍມາແຂງ. ອັນ ປັກຝ້າຍມາແຂງ. ຈະຮອດປີໃໝ່ແລ້ວເນາະ ກຽມໄວ້ແລ້ວເນາະ. ປັກຝ້າຍມາແຂງໄວ້ປີໃໝ່ນີ້ແຫຼະ ເຂົາກໍຂາຍ ພໍຜູ້ປະສົມປະສານ ໄປຫາຫຍັງກໍບໍ່ໄດ້. ເຂົາກໍຄືເຂົາຫາ ກໍຍັງບໍ່ແວ່ງມາ ໄດ້ແຕ່ເງິນ. ກະຊາບໝາກກະທຸນເຈົ້ານະຍັງຢູ່ໃດ໋. ມັນຄືມັນເປັນປ້າດຽວ. ເອົາໄດ້ກະຊາບ. ເອົາ ກະຊາບໝາກກະທຸນເຈົ້າຫັ້ນເດ້ ອັນໂຕເຈົ້າຖືໄປຖືມາຫັ້ນເດ້. ໂອ້ ກະຍັງແຫຼະ ກໍບໍ່ເອົາໄປໃສກໍ ເຮົາໄປກໍຍັງຫ້ອຍຄໍລໍຢູ່ບ່ອນເກົ່າຫັ້ນແຫຼະ ຕ້ອງຍ່ອງຢູ່. ເຮົາໄປໄດ້ມື້ວານນີ້ ກໍຊິເອົາໄປໃສ ກໍເຂົ້າໄປບໍ່ວ່າ ເຮົາໄປແລ້ວວານນີ້ນະ. ເພິ່ນວ່າເພິ່ນຊິໄປຫາງົວ ກໍວ່າຫາກໍຫາ ຫາງົວແລ້ວຈັ່ງ ຫາງົວແລ້ວຈັ່ງຝາກ ເພິ່ນວ່າເຂົາຊິຍັງຫາງົວຢູ່ ບໍ່ທັນໄດ້ຝາກດອກ ເພິ່ນວ່າເຄື່ອງຫັ້ນກໍໄປຫາງົວກ່ອນ. ແມ່ນ ໂງ່ເພິ່ນເຊ ປ້າບຸນເອີຍ. ມື້ເຊົ້ານີ້ເຮົາກາຍອັນ ຢູ່ໄປບ້ານ ອັນ ຍາງສູງ ເຮົາເຫັນເພິ່ນຢູ່ໃນເຊໂນ ບ່ອນອັນໂອນໃຫ້ເຈົ້າຫັ້ນເດ້. ເພິ່ນກໍຝາກເຄື່ອງເດີ. ກໍຝາກເຄື່ອງເງິນ. ທັກເກມໄວ້ບໍ່ປ້າບຸນ? ອັນປ້າບຸນຢູ່ກໍພີ້ນະ ເຈົ້າເອົາເມືອໝົດບໍ່? ອັນພາຍເຈົ້າ ຫຼືວ່າເຈົ້າຂາຍເບິດແຫຼະ? ໄປຝາກເຂົາຂາຍ ກໍເລີຍປະເລີຍ ລູກຫຼານເຂົາເອົາໄວ້ໃຊ້ເລີຍ ກໍບໍ່ໄດ້ເອົາມາ. ບັກຫຼາຍໜຶ່ງເນາະປ້າບຸນເນາະ. ໄປຝາກຫຼານມັນຂາຍເດີ ກໍເລີຍປະໃຫ້ເຂົາຂາຍ ແລ້ວກໍໃຫ້ເຂົາໄດ້. ເຮົາຊື້ຢູ່ພີ້ມັນກໍບໍ່ໄດ້ແພງປານໃດ ຢູ່ພຸ້ນແພງຫຼາຍ. ແມ່ນໆໆເນາະປ້າບຸນ. ຮ້ອຍໜຶ່ງ 20 25 ພັນ ຢູ່ພຸ້ນມັນງ່າຍໜຶ່ງ 10 ພັນ 15 ພັນ 20 ພັນ. ໃນໜຶ່ງບໍ່ປ້າບຸນ? ໃນໜຶ່ງບໍ່? ບໍ່ ຊື້ເປັນປ້ອຍໂລດ. ທັກນີ້ທັກຢູ່ເຮືອນເຈົ້າເອງບໍ່ປ້າບຸນ? ຮະ? ພັກຢູ່ເຮືອນເຈົ້າເອງບໍ່? ເອີ ພັກຢູ່ໂຮມມ່ວງນຳໝູ່ເຂົາ ເຂົາເຮັດຊ່ອຍ. ສີງາມເນາະ ຂອງເຈົ້ານະ ເຮົາຍັງບໍ່ທັນໄດ້ໃຊ້ເດ້ ປ້າບຸນເອີຍ ຈະໄວ້ເປັນທີ່ລະລຶກແຫຼະ. ຍັງບໍ່ທັນໄດ້ໃຊ້ເລີຍ. ຮະ? ເອີ ໄວ້ຜູກໄວ້ປີໃໝ່ ເປັນຫຍັງວະ? ແມ່ນໆ ຍັງບໍ່ທັນໄດ້ໃຊ້ ເກັບໄວ້ຢູ່. ເອີ ກະຕ່າກໍຍັງບໍ່ທັນໄດ້ໃຊ້ ປ້າບຸນເອີຍ. ເອີ ໄວ້ເປັນສີມື. ເອີ ດີແລ້ວ. ອັນໄປມື້ວານ ໄປທ່ຽວປ້າຫັ້ນເດ້ ຊິບໍ່ຄິດຮອດປ້າບໍ່? ຄິດຮອດຫັ້ນແຫຼະ ໄປມື້ວານນີ້ກະພັງປ້າບຸນເຮົາຈະເລົ່າ ໄປມື້ວານນີ້ກະເພິ່ນເວົ້າວ່າມື້ອື່ນນີ້ຊິໄປຝາກເຄື່ອງໃຫ້ປ້າໝູ່ເຈົ້າ ເພິ່ນວ່າໄດ໋. ຕອກກະຊິເອົາບໍ່ເນາະ ກະຕ່າເພິ່ນກະຍັງບໍ່ທັນໄດ້ແລ້ວ ກະບຸງເພິ່ນກະຊິຝາກເບິດບໍ່? ເອົາບໍ່ ຕອກກະກິບຫັ້ນ ເພິ່ນວ່າ ບໍ່ ຂ້ອຍວ່າປະໄວ້ຫັ້ນແລ້ວ ໂຕຫຍິບ ໂຕແຂນແລ້ວຫັ້ນ ກະເຈົ້າກະຫຍິບແດ່ ຂ້ອຍວ່າ. ເອີ ແລ້ວກະເຮົານະ ໂອ້ໂຫ ເພິ່ນເວົ້າເພິ່ນຈະຝາກເມືອເຈົ້າໝົດ ອັນຕໍ່ໂຕເຈົ້າເລົ່າໄວ້ນະ. ເຈົ້າເຮັດສະບາຍ ສະບາຍ. ອັນຢູ່ຫາເຖິງ ຫາເຖິງນະກະຍັງຢູ່. ຮະ? ຮະ? ວ່າໃນເຖິງນະກະຍັງຢູ່ ກະບຸງເຈົ້ານະ. ເອີ ໂຕບໍ່ໄດ້ສານຫັ້ນກະມີ ເພິ່ນວ່າເພິ່ນຊິເອົາໄປ ໂອ້ ແຕ່ວ່າຢ້ານມັນຫັກ ເຂົາວ່າ ບໍ່ເອົາມາກະຢ່າ ຢ້ານ ເຂົາເລີຍວ່າປະເລີຍ. ເອົາ ເຮັດໄດ້. ກະບັດນີ້ກະຕິດຕໍ່ກັນປົກກະຕິບໍ່ ປ້າບຸນ ບັດນີ້ນະ? ຫື? ບັດນີ້ນະ ຈະຕິດຕໍ່ກັນປົກກະຕິບໍ່ວະ ຫຼືວ່າແນວໃດ? ເອີ ເພິ່ນກໍບໍ່ວ່າ ກໍເວົ້າເປັນທຳມະດານີ້ແຫຼະ ເພິ່ນຢາກໂທມາກໍໂທ ຂ້ອຍຢາກໂທກໍໂທ ຄັນວ່າເພິ່ນຢາກໂທມາກໍບໍ່ວ່າ. ໂດຍ. ເອີ ໃຜກໍຄັນຢາກລົງ ລົງອີ່ຫຍັງກໍລົງ ກໍລົງໄປລົງມາ ລົງບໍ່ຟັງເວົ້າຫຍັງກັນອີກເດ້. ມີແຕ່ເວົ້າຄວາມດີຕໍ່ກັນນັ້ນແຫຼະເນາະ ປ້າບຸນເນາະ. ຄວາມດີຕໍ່ກັນມັນກໍດີ ຄົນເຮົານະ. ໂດຍ. ມີເຄດມີສັງກັນມັນກໍດີແລ້ວເນາະ ປ້າບຸນເນາະ. ກໍເວົ້າຢູ່ ເພິ່ນກໍວ່າບໍ່ໃຫ້ຄຽດບໍ່ໃຫ້ຊັງ. ເອີ ຂ້ອຍວ່າຂ້ອຍຫັ້ນ ຂ້ອຍບໍ່ວ່າດອກ ຂ້ອຍບໍ່ຄຽດ ຂ້ອຍບໍ່ຊັງ. ຄັນທີແລກກໍເຈົ້າເຮັດກ່ອນ ຄັນເຈົ້າບໍ່ເຮັດ ຂ້ອຍກໍບໍ່ໄດ້ວ່າຈັ່ງຊັ້ນ ຂ້ອຍວ່າ. ເອີ. ແມ່ນແລ້ວເນາະ ປ້າບຸນເນາະ. ວ່າເວົ້າກັນໄປຄວາມດີ ເຈົ້າໄດ້ລູກໄດ້ເມຍ ຂ້ອຍໂທໄປ ເຈົ້າຊິຮ້າຍຊິວິງ ກໍໄດ້ ຂ້ອຍວ່າ ສົມມຸດວ່າ ຂ້ອຍຊິວ່າມັນວ່າຂ້ອຍບໍ່ເປັນໃດ ຂ້ອຍວ່າ ເຈົ້າໄດ້ລູກໄດ້ ເພາະວ່າເຮົາກໍ ເພາະວ່າເຈົ້າກໍລຶ້ງກັນແດ່ເນາະ ອັນນີ້ກໍໄມ່ຄຽດໄມ່ຊັງ ຖ້າວ່າຄິດຮອດຄິດເຖິງກັນກໍໂທຫາກັນຄືເກົ່າເນາະ ປ້າບຸນເນາະ. ເອີ ກໍຈັ່ງຊັ້ນແຫຼະ ແຕ່ວ່າກໍໄມ່ ແຕ່ວ່າໄມ່ມີການຫ້າມກັນໂທກັນແລ້ວໄດ໋ເນາະ ປ້າບຸນເນາະ ບັດນີ້ເນາະ. ເອີ ອັນນີ້ມືທັງສອງ ແຕ່ວ່າເຈົ້າ ແຕ່ວ່າກໍເຮົາກໍເຄີຍເວົ້າກັບເພິ່ນ ເພາະວ່າເຈົ້າ ໂດຍ ໂດຍ ອັນນີ້ບ້ານເຈົ້າຝາກມາໃຫ້ຂ້ອຍແດ່ເດີ ຂ້ອຍວ່າຂ້ອຍຊິປູກ ເພິ່ນກໍກົວ ເພິ່ນວ່າ ເອີ ຝາກໃຫ້ເພິ່ນ ຝາກໃຫ້ສອງປົກບໍ່ ໄປຫາ ເພາະວ່າເຫັນເພິ່ນເວົ້າມື້ວານນີ້ ເຮົາກໍໂຫແຫຼະ ເພິ່ນເວົ້າ ອັນຊິຝາກໄປຕາມລົດໃຫ້ເພິ່ນ ວ່າໃຫ້ເພິ່ນໄປເຮັດຢູ່ພຸ້ນໃຫ້ມັນແລ້ວ. ໄປສວນໝາ ເຮົາລະວ່າ ອ້າຍ ເຈົ້າຜູ້ເຈົ້າ ຢ້ານລົດເຈົ້າຫັກແລ້ວເນາະ ບໍ່ເປັນມາຍຸມາຍະຢູ່. ແມ່ນແລ້ວ ຝາກມາກໍຢ້ານມັນຫັກ ກໍຂ້ອຍຊິວ່າບໍ່ໃຫ້ເພິ່ນຝາກ ໃຫ້ເພິ່ນກໍເວົ້າຢູ່ ເພິ່ນວ່າຝາກບໍ່ ດອກໜຶ່ງກໍຊິເອົາໃສ່ ເພິ່ນເວົ້າຢູ່ມື້ວານນີ້ນະ ເຮົາເຂົ້າໄປຫາເພິ່ນໄດ້ມື້ວານນີ້ໄດ໋. ຢ້ານມັນຫັກ ມັນກະມັນບໍ່ໄດ້ດອກ ມັນບໍ່ເປັນຝາກດອກ ຂ້ອຍວ່າຢ້ານມັນຫັກ. ໂດຍ. ເອີ ເບິດ ເອີ ກະຍັງຢູ່ເດ້ ແບບວ່າອັນໂຕເຈົ້າພາຍໄປເຮືອນອັນອາເຈົ້ານະ ຍັງຢູ່ ຫ້ອຍຕ້ອງຢ່ອງຢູ່ໃນນັ້ນແຫຼະ. ມັນຝາກມາກະຫັກຄືວ່າແລ້ວ ເຈົ້າຂອງກໍເກັ່ງເນາະ. ສະແດງວ່າມື້ອື່ນນີ້ສະແດງວ່າຮ້ອນເນາະ ປ້າບຸນເນາະ. ຮະ? ໂອ້ຍ ກໍໄປ ວ່າເຄື່ອງເຈົ້ານະ ສະແດງວ່າມື້ອື່ນນີ້ຮ້ອນເນາະ. ບໍ່ທັນໄດ້ຮອດດອກ ຝາກແຕ່ເຊົ້ານີ້ບໍ່ທັນຮອດ ຊິໄດ້ແຕ່ສອງມື້ສາມມື້ ມື້ອື່ນ ມື້ຮືພຸ້ນແຫຼະຊິຮອດ. ເອີ ມື້ວັນເສົາເນາະ ມື້ຄ່ຳໜຶ່ງພຸ້ນແຫຼະເນາະ. ເອີ ເຈົ້າກໍວ່າ ເພິ່ນຝາກ ເພິ່ນຝາກ ເພິ່ນກໍມາ ເອີ ເພິ່ນກໍວ່າຈະໄປເອົາລູກເອົາໄປແລ້ວ ກໍວ່າມັນຮອດ ຄືວ່າໄປສອງມື້ເນາະ ກໍເຈົ້າຝາກກໍຈະສອງມື້ກໍຮອດ. ໂທລະສັບອັນໃດສອງມື້ຮອດບໍ່? ຫື? ໂທລະສັບເຈົ້ານະສອງມື້ບໍ່ຮອດ ປ້າບຸນ? ເອີ ສອງມື້ແລ້ວຈັ່ງຮອດ. ມື້ນີ້ໄດ້ໄປເລີຍ ກິນເຂົ້າທ່ຽງນະ ປ້າບຸນ. ໂອ້ຍ ໄດ້ແກງຫຼານກັບອາເຂົາເຮັດໜຶ້ງໄກ່ ເຂົາເອີ້ນໄປກິນ ປ້າບໍ່ໄດ້ເຮັດ ເຂົາກິນຢູ່ເຮືອນ ງານໄປບໍ່ພ້ອມ. ໄຄແນ່ລະບໍ່ ໄຄແນ່ລະບໍ່ ປ້າບຸນ ເຈັບແຂ້ງເຈັບຂານະ? ໂອ້ຍ ຊື້ຢາມາກິນເບິດ 60 ປາຍພັນພຸ້ນ ກໍນັ່ງໄປຈັ່ງຊີ້ແຫຼະ ຈັ່ງວ່າມັນໄປໃສຍາກ ກໍເລີຍວ່າ ໄປໃສບໍ່ໄດ້ນຳເຂົາ ແລ້ວກໍຊິເອົາຝ້າຍມາຖັກ ພໍໃຫ້ນັ່ງໄປຈັ່ງຊີ້ແຫຼະ. ມັນໄດ້ໄປແລ້ວເນາະ ໄຂ່ມົດແດງນະ? ບໍ່ ປ້າບໍ່ໄປ ປ້າເຈັບຂາ ໄປບໍ່ໄດ້. ແມ່ປ້າ ນັ່ງຖັກຝ້າຍນີ້ແຫຼະ. ແມ່ປ້າເພິ່ນໂທຫາຢູ່ບໍ່ມື້ຄືນນີ້? ບໍ່ ບໍ່ເຫັນໂທເວີຍ ມື້ຄືນນີ້ບໍ່ເຫັນໂທ ໂທແຕ່ວ່ານີ້. ເອີ ອັນ ທາງທີມງານສົ່ງເຟສລາວໃຫ້ເຈົ້າແລ້ວບໍ່? ຍັງເລີຍ ວ່າແບບວ່າແບບເພິ່ນສົ່ງມາເລີຍ ບໍ່ທັນເຫັນ. ເອີ ຄືຊິແມ່ນລືມບໍ່ຈັກເນາະ. ເອີ ບອກວ່າແບບສົ່ງມາໃຫ້ແດ່ເດີ ຊິຮັບເຈົ້າ ກໍແຮ່ງວ່າອີ່ຫຼີ ເນາະ. ຈັກກະເພິ່ນຂອງບໍ່ຈັກເນາະ ປ້າບຸນ ບອກແຕ່ມື້ວານນີ້ລືມຊ້ຳ. ກໍແມ່ນວ່າແບບເພິ່ນບໍ່ອັນນີ້ຕິ. ແມ່ນ ບໍ່ຈັກ ຢູ່ເກົາຫຼີ ບໍ່ທັນໄດ້ເຟສເພິ່ນດອກ. ເອີ ທັນໄດ້ເຟສບໍ່? ບໍ່ ຢູ່ເກົາຫຼີກໍບໍ່ທັນໄດ້ເຟສເພິ່ນ ຈັກເຟສເພິ່ນຢູ່ໃສແລ້ວບໍ່ຈັກ ຈຳເຮົາກໍບໍ່ຈັກຮັບ ຈັກເພິ່ນຂໍມາ ຈັກອີ່ຈັງ ບໍ່ຈັກ. ມີຈັກຮັບບໍ? ເຮີ ອັນ ເຮີລູກຫຼານໄດ້ຮັບ ເອີ ປ້າບຸນເອີຍ ຄັນວ່າເພິ່ນທັກກະ. ເອີ ຄັນເພິ່ນທັກມາກໍຊິໃຫ້ຫຼານ ໃຫ້ລູກໃຫ້ຫຼານນີ້ແຫຼະ ເຂົາຮັບໃຫ້ ຄັນເພິ່ນທັກມາເຮົາກໍບໍ່ວ່າ. ໂດຍ ໂດຍ. ເຈົ້າໄປເຮັດ ງົມໄປນຳເລີຍ ປ້າບຸນ. ຮະ? ງົມໄປຫັ້ນແຫຼະ. ເອີ ເຮັດໄປຊິ ຢູ່ໄປຊິກ່ອນ. ໂດຍ. ວ່າເປັນຈັ່ງໃດຄືມິດແທ້ ມື້ນີ້ບໍ່ເຫັນໃຜໂທວ່າ. ບໍ່ແຫຼະ ເຮົາໂທຫາຢູ່ ເຮົາໂທຫາເຈົ້າຢູ່ ແຕ່ວ່າທາງເຮົາມັນບໍ່ໄດ້ສັນຍານ ເຮົາໂທຫາເຈົ້າປະມານສາມສາຍນີ້ແຫຼະ ປ້າບຸນ. ແມ່ນບໍ່? ບໍ່ໄດ້ເບິ່ງຊັ້ນຫວາ? ເອີ ບໍ່ແລ້ວເຈົ້າກໍອັນໂທກັບຫາເຮົາບໍ່? ເອີ ທາງພໍ່ຕູ້ສົ່ງບິນໃຫ້ເຈົ້າ. ແມ່ນກໍບໍ່ ເອົ້າ ວ່າບໍ່ເຫັນ. ແມ່ນ ເຮົາລະວ່າປ້າບຸນນີ້ໄປຊິລະເດ້ ຄືບໍ່ເຫັນຮັບໂທລະສັບຫັ້ນນະ. ບໍ່ແລ້ວເພິ່ນຢູ່ ບໍ່ແລ້ວຢູ່ເຂົາໜ້ອຍໜຶ່ງ ເພິ່ນເຫັນເຈົ້າໂທມາບອກວ່າ ອັນບິນເຄື່ອງຍັງບໍ່ທັນໄດ້ເດີ ແບບນີ້ຫັ້ນນະ. ຢ້ານເຈົ້າໄປຮັບເຄື່ອງແລ້ວ ຢ້ານເຂົາເຈົ້າມີເຮີ ຄັນວ່າບໍ່ໄດ້ບິນຫັ້ນນະ ແມ່ຕູ້ ອັນປ້າບຸນ. ບໍ່ ເພິ່ນສົ່ງມາມື້ໜຶ່ງວ່າໃຫ້ບ່າວແພດສົ່ງໃຫ້ວ່າຊັ້ນ. ເພິ່ນສົ່ງມາ ເພິ່ນສົ່ງແລ້ວກໍພໍດີເຈົ້າໂທມາ. ເຮົານີ້ແຫຼະໂທບອກເພິ່ນເນາະ. ເພາະວ່າອັນເຮົາຢູ່ບ້ານນັ້ນຍັງສູງເດ້ ຢ້ານມາບໍ່ທັນ ແລະຢ້ານເຈົ້າບໍ່ໄດ້ບິນກໍມານີ້ຫັ້ນນະ. ບໍ່ທັນໄດ້ກໍບໍ່ເປັນຫຍັງ ເພາະວ່າມັນບໍ່ທັນຮອດເຄື່ອງຫັ້ນ. ຢ້ານວ່າ ຢ້ານເພິ່ນລົງລົບຫັ້ນແຫຼະ. ຊິໄດ້ບໍ່ ເຂົາໃຫ້ເພິ່ນເປັນໃບ ເພິ່ນໃຫ້ຂ້ອຍເບິ່ງຢູ່. ເອີ ວ່າຄັນວ່າໃຫ້ເປັນໃບ ໃຫ້ເຂົາຖ່າຍສົ່ງໃຫ້ເດີ ຂ້ອຍວ່າ. ຫາກເງິນນີ້ເຊື່ອຮອດໄວເນາະ ປ້າບຸນເນາະ. ເງິນຫາກມຶງເອົາເຂົ້າ ມັນກໍຮອດໂລດແລ້ວເງິນ. ເຮົາກໍເຫັນຢູ່ເພິ່ນໄປຜູ້ດຽວບໍ່ ມື້ເຊົ້ານີ້ນະ ໄປຕອນຕຳອິດນະ ເຫັນເພິ່ນຂີ່ລົດມາຜູ້ດຽວນີ້ແຫຼະ ກໍເພິ່ນກໍໄວພໍສົມຄວນຢູ່ 10 ໂມງ. ໃຜແນ່ແລ້ວ ປ້າບຸນໂຮມໄດ້ເຄື່ອງແລ້ວເນາະ ສຳມະໂນຄົວຕົວເລກກໍພາກມາແລ້ວບໍ່ ປ້າບຸນ? ເມື່ອຍໄລ່ມັນນະ ເຂົາໄລ່ຢູ່ເຮືອນໄດ້ເຮືອນກັນ. ເອີ ມີຫຍັງກໍເວົ້າກັນ ຖາມກັນຄືເກົ່ານີ້ແຫຼະ ບໍ່ມີຫຍັງດອກ. ໂດຍ ກໍຖາມກັນຄືເກົ່າແຫຼະເນາະ ເຮົາເພິ່ນແຮ່ງເຄີຍເຂົ້າໄປຫາເຈົ້າ ບັດເຂົ້າໄປມື້ວານນີ້ເອັດເຢັນສະໝອຍຢູ່. ໃຫຍ່ ມະມ່ວງກໍດົກໆ ປ້າບຸນເອີຍ. ບົກແຫຼະ ເພາະມັນຫົດນ້ຳ ມັນກໍແກ່ເຂົາຢູ່. ເຈົ້າກໍຫົດນ້ຳ. ເພິ່ນກໍວ່າຢູ່ ຟັງເບິ່ງກ່ອນ ເພິ່ນວ່າ ລາງເທື່ອຂ້ອຍຊິລົງໄປຢູ່ນຳເຈົ້າ ຂ້ອຍວ່າຂ້ອຍກໍບໍ່ວ່າດອກ. ເອົາສີນີ້ເນາະ ຂຶ້ນເນາະ ສີສົ້ມກ່ອນເນາະ. ເພິ່ນເວົ້າບໍ່ ປ້າບຸນ? ເອີ ກໍແລ້ວແຕ່ ຂ້ອຍວ່າ. ແລ້ວເຈົ້າເວົ້າແນວໃດ ປ້າບຸນ? ເວົ້າ ຂ້ອຍກໍວ່າ ຂ້ອຍເວົ້າໃຫ້ເພິ່ນແຈ້ງໆ ຈັ່ງຊີ້ ໂອ້ຍ ຂອງເພິ່ນພາຂ້ອຍເວົ້າ ຂ້ອຍກໍວ່າຈັ່ງຊີ້ ຂອງເຈົ້າພາເວົ້າ ຂ້ອຍກໍເວົ້າ ເພິ່ນເວົ້າ ຄັນເຈົ້າບໍ່ພາເວົ້າ ຂ້ອຍກໍບໍ່ເວົ້າເລີຍ ຂ້ອຍວ່າ. ໂດຍ. ຫົວ ຈະເອົາຕົວສົ້ມບໍ່? ແບບວ່າກະມີຄວາມຄຽດໜ້ອຍໜຶ່ງຫັ້ນແຫຼະເນາະ ປ້າບຸນເນາະ. ໂອ້ຍ ກໍເວົ້າຢູ່ດອກ ເພິ່ນວ່າ ເອີ ກູກໍວ່າຢູ່ ຂ້ອຍວ່າ ຄັນວ່າ ເອີ ກູກໍວ່າ ຂ້ອຍຊິໄປປົວແປງ ຂ້ອຍຊິໄປຢູ່ພຸ້ນ ຂ້ອຍວ່າ ຢູ່ຕອນນີ້ບໍ່ທັນໄດ້ ເພາະໃຈຂ້ອຍບໍ່ທັນດີ ຂ້ອຍວ່າ. ໃຈມັນຍັງຈະຫຼາຍຢູ່ ໄປກ່ອນ ຄົນລະທາງກ່ອນ ຂ້ອຍວ່າ. ພັກຜ່ອນກ່ອນເນາະ. ພັກຜ່ອນກ່ອນ. ຄັນວ່າຈະລົງໄປກໍວ່າກັນໃໝ່ເນາະ ປ້າບຸນເນາະ. ວ່າໄປຫຍັງ ຕໍ່ໄປ ເນາະ. ເພິ່ນກໍຄືຊິເຫງົາແລ້ວເນາະ ປ້າບຸນເນາະ. ເຫງົາແຫຼະ ຢູ່ຜູ້ດຽວເນາະ. ອຸ້ຍ ໜອງປາກໍແຫ້ງລົງ ແຫ້ງລົງໄດ໋. ຢູ່ຜູ້ດຽວກໍເຫງົາແລ້ວເນາະ ກໍຄືເຮົາແຫຼະ ເຮົາບໍ່ຢູ່ຜູ້ດຽວໄດ໋. ແມ່ນ. ໄປເລີຍ ໄປເລີຍ. ນີ້ເດ້ລະ ເຮືອນຍັງບໍ່ໄດ້ນອນນີ້ ນັ່ງຢູ່ນີ້ຄືຫ້າຫົກຄົນພຸ້ນ ຈຸ້ມກັນຢູ່ນີ້ ເຮັດຢູ່ນີ້. ຕອນນີ້ຫາຮອດເດີນນີ້ເຊີ ຊິມີໄດ້ໜຶ້ງເຂົ້າຮອດເຫີນເລີຍແຫຼະເນາະ ປ້າບຸນເນາະ. ໜຶ້ງເຂົ້າຢູ່ເຮືອນ ແກມກໍແຕ່ມື້ມາ ໄດ້ ເອີ້ນໄປກິນ ເອີ້ນໄປກິນກໍໄປກິນ ນຳລູກນຳຫຼານ ນຳພີ່ນຳນ້ອງ ເຮົາໄປກັນແຫຼະ ຂອງເຮົາບໍ່ຢູ່ຜູ້ດຽວ ເຮົາກໍບໍ່ມ່ວນເດ້ ເນາະ. ໄອ້ທີ່ມັນສັ້ນໂພດ ມັນຍາວນີ້ກໍໄດ້ ກອດທີ່ຍາວໆ ກໍເລີຍຄື ໂອ້ ກະເດັກ ກະເດັກ ຈຳບໍ່ໄດ້ ແລ້ວກອດມັນຍາວໆ ຄື ຈັກໄວ້ບໍ່? ຫຼາຍຄົນກໍວ່າເດ້ ໂອ້ຍ ໂທມາອີກ ໂທຈັງເລີຍ ອ່ອນຊິເປັນ ພີ່ລະໂທນະ ພີ່ລະໂທນະ ບໍ່ຕູ້ ບໍ່ຕູ້ ເພິ່ນໂທອີກແຫຼະ ສົງໄສຄິດຮອດແລ້ວ ປ້າບຸນເອີຍ. ໂທເລີຍຢູ່ນະ ມື້ຄືນນີ້ກໍໂທສອງສາມເທື່ອ ໂທ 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 ເວົ້າເກົ່າຫັ້ນແຫຼະ ໂທກໍຢ່າແລ້ວ. ເຈົ້າໄມ່ຖາມບໍ່ ປ້າບຸນ? ຫື? ເຈົ້າໄມ່ຖາມບໍ່ ຄືໂທເລີຍແທ້? ບໍ່ຖາມເນາະ ເພິ່ນກໍໂທກໍໂທ ຄັນຂ້ອຍເຫັນຂ້ອຍກໍຮັບ ຄັນຂ້ອຍບໍ່ເຫັນຂ້ອຍກໍບໍ່ຮັບ ເນາະ. ໂທມື້ໜຶ່ງສອງສາມເທື່ອບໍ່ ປ້າບຸນ? ບໍ່ເວົ້າເລີຍ ມື້ນີ້ຫ້າຫົກເທື່ອເຈັດເທື່ອແລ້ວເດ້ມື້ ມື້ນີ້ຫັ້ນໃດ. ໂອ້ ພິການມັນອຸບໝາກນັ້ນບໍ່ນະ? ອ້າວ ຄັນວ່າແນວເລີກໍລົງໄປຢູ່ພຸ້ນແຫຼະ ປ້າບຸນເອີຍ. ບໍ່ເປັນຕາ ເນາະ ຕາມບໍ່ໄດ້ ອອກ ຕົວນັ້ນມັນຈັກວ່າ ຂາດກັນໄປແລ້ວ ມັນຂາດໄປກ່ອນ. ໂດຍ ໂດຍ ມີແຕ່ວ່າຮັກແພງກັນຄືເກົ່າຫັ້ນແຫຼະ ປ້າບຸນເອີຍ. ແຕ່ວ່າຮັກແພງກັນຄືເກົ່າ ໂດຍ ເພາະວ່າເພິ່ນກໍໄມ່ໄດ້ມີພີ່ເລີ ໄປມື້ວານນີ້ເຫັນເພິ່ນໄປຫາໂງກະສະຫງັບສະເຫງີຍຢູ່ ເພິ່ນເມື່ອຍ. ແດດຕິເນາະ ປ້າບຸນເນາະ. ເນາະ ປົກກະຕິຂ້ອຍຢູ່ເພິ່ນເມື່ອຍໄປຈັກເທື່ອເດ້. ມີແຕ່ເຈົ້າແລ້ວເນາະ ປ້າບຸນເນາະ. ຫື? ຈັບເສັ້ນມັນໄວ້ຕິ ຫຍ້າເຮັດຍາວໆ ຈັກຊິຊ່ຳນີ້ພໍດີ ນີ້ຕິຈັບ ຂ້ອຍຫັ້ນ ຂ້ອຍໄປເລີຍ ຂ້ອຍຫັ້ນກໍບໍ່ແມ່ນຂ້ອຍຊິວ່າ ເອີ ຊ່ຳນັ້ນຂ້ອຍກໍບໍ່ເມື່ອຍເນາະ. ຍ່າງເຂົ້າໃນບ້ານເລີຍເນາະ ປ້າບຸນເນາະ. ຍ່າງເຂົ້າໃນບ້ານຂ້ອຍກໍຍ່າງ ໄປໃສຂ້ອຍກໍໄປ ເນາະ. ກະມີຫຍັງຫັ້ນຊິ ມີແຕ່ວ່າ ແຕ່ວ່າເພິ່ນ ເອີ ເພິ່ນບໍ່ເຄີຍແຫຼະ. ໂດຍ ເລື່ອງນີ້ ມີແຕ່ວ່າມື້ອື່ນຈັ່ງຄ່ອຍວ່າກັນໃໝ່ເນາະ ປ້າບຸນເນາະ. ເອີ ຂ້ອຍວ່າ ຄັນວ່າມັນ ອັນນີ້ແລ້ວກໍມີແຕ່ວ່າຈົບກັນພຽງມື້ນີ້ ຂ້ອຍວ່າບໍ່ມີຫຍັງ ເຈົ້າຢາກເອົາໃຜກໍເອົາ ຂ້ອຍກໍບອກເພິ່ນໂລດ. ເອີ ບອກເພິ່ນອີກແລ້ວບໍ່? ບໍ່ໃຫ້ຫຍຸ້ງໃຫ້ຍອງ ຂ້ອຍວ່າບາດນີ້ຫັ້ນ ຂ້ອຍກໍບໍ່ເວົ້າບໍ່ວ່າອີກເລື່ອງເຈົ້າ ຂ້ອຍວ່າຄັນຂ້ອຍເວົ້າກໍຊິເວົ້າແຕ່ເລື່ອງຂ້ອຍ. ແມ່ນໆໆ. ໃຜກໍເວົ້າເລື່ອງໃຜເລື່ອງມັນຊະ ມັນກໍນີ້ແລ້ວ ມັນງວດໄປແລ້ວ. ແມ່ນແລ້ວເນາະ ແບບວ່າເຮົາກໍໄມ່ມີເບີແລ້ວເນາະ ບັດນີ້ມີແຕ່ວ່າຕິດຕໍ່ແບບເຄີຍລຶ້ງເຄີຍກັນເນາະ. ໂດຍ. ໄປນີ້ແຫຼະ. ມີແຕ່ວ່າລຶ້ງເຄີຍກັນ ທັກທາຍສະບາຍດີກັນແຕ່ລະມື້ແລ້ວເນາະ ປ້າບຸນເນາະ. ໄປ ລຶ້ງເຄີຍໄປຊື່ໆ ມັນບໍ່ເປັນແຫຼະ. ໂດຍ ມັນເບິດແລ້ວເດ້. ໂດຍ ຮະ ເບິດພຽງມື້ນີ້ແລ້ວຫວາ. ໂດຍ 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 ໝົດພຽງມື້ນີ້ແລ້ວເນາະ. ໂດຍ ມີແຕ່ວ່າສ່ຳນີ້ແລ້ວເດີປ້າບຸນເດີ ຄ່ຳແລ້ວ ເຈົ້າເຮັດວຽກເຮັດງານເຊ. ຢູ່ດີມີແຮງ. ໂດຍ ມີແຕ່ວ່າໂທກັບຫາເພິ່ນແດ່ ຢ້ານວ່າເພິ່ນໄດ້ວຽກຫັ້ນນະປ້າບຸນ. ສະບາຍດີເດີປ້າບຸນເດີ ສະບາຍດີເດີ. ສະບາຍດີ.